ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງເດີ ສະບາຍດີຕອນແລງໆ ພີ່ນ້ອງ. ຕອນນີ້ກໍຄືແບບໃກ້ຕົກນຳ ຝົນຕົກໜັກເລີຍພີ່ນ້ອງເອີຍ. ວ່າແຕ່ອອກແຕ່ເຮືອນປຸບ ແລ້ວກໍຝົນນັ້ນກໍຕົກແຮງ ເຮົາກໍເຍອະຂຶ້ນ ກໍແຕ່ວ່າເຮົາມາແລ້ວພີ່ນ້ອງ. ວ່າເຮົາມາ ມື້ນີ້ເຮົາມາຫາເຫັດພີ່ນ້ອງເອີຍ. ຢູ່ອັນກະແສດັງ ຕອນນີ້ກໍເຫັດໂປກກຳລັງອອກ ເຫັດໂປກເຫັດຕາບນັ້ນແຫຼະພີ່ນ້ອງ. ບ້ານເຮົາກໍເອີ້ນເຫັດຕາບ. ມາຫາບ່ອນທີ່ເຮົາອັນເຄີຍໂຄແມງຕະໂອດນະທຸກຄົນ ແລ້ວກໍມາຫາເລາະເບິ່ງເຫັດດິນເຫັດເພີນນັ້ນແຫຼະ. ເບິ່ງຊົງຊິເປັນຕາອອກຢູ່ບໍ່ ດິນແຫ້ງ ແລ້ວກະດິນເຂົາຈູດນະພີ່ນ້ອງ. ດຽວເຮົາມາເລາະເບິ່ງໝ່ອງນີ້ ແລ້ວກໍຊິຂ້າມເຊພະນຳ. ມື້ນີ້ເຮົາມາພາເຊພານີ້ນະທຸກຄົນ. ຝົນກໍຕົກແຮງພີ່ນ້ອງເອີຍ ໃນສະພາບຕອນນີ້ເປະໝົດເລີຍ. ພາທຸກຄົນໄປລຸ້ນກັນວ່າຈະໄດ້ບໍ່ ເພາະວ່າດິນກໍເຍອະແຮງໆ ເຫັນເຂົາໄດ້ເທົ່າໃດ. ນີ້ທຸກຄົນ ຈັກເຫັດເພີບໍ່ຮູ້ຈັກ ຜົມຄິດວ່າເຫັດໄຂ່ ແມ່ນບໍ່? ເຫັດໄຂ່ ນີ້ ເຫັດໄຂ່ ເຫັດໄຂ່ນະຫັ້ນດອກ. ໂອ້ຍ ກາໄປກາມານະ ເຂົາກໍບໍ່ເຫັນ. ມັນບານແລ້ວທຸກຄົນ. ມັນຂາຍ ປົ່ນແຊບແຕ່ເຫັດອັນໃດ ຄັນວ່າເປັນເຫັດໄຂ່ນີ້. ອັນນີ້ໃຫ້ມັນອອກເຊື້ອໃໝ່. ຄືເຫັດຕາບ ເອີຍ ນີ້ຄືອັນນັ້ນ ນີ້ທຸກຄົນ ຍັງໄດ້ຢູ່ຕົວນີ້. ຄິດວ່າຝົນຫ້ຳເດ້ ຝົນຫ້ຳຢ້ຽມມັນເລະ. ໄປ ໄປເລາະເບິ່ງຕໍ່. ນີ້ທຸກຄົນ ເວລາເຫັດອອກນະ ເຮົາມານີ້ເຮົາຈະເຫັນໂລດ. ແກງໃສ່ໜໍ່ໄມ້ນີ້ແຊບ ແຕ່ວ່າຢ່າອອກຂົມໆນະທຸກຄົນ. ອັນນີ້ແຫຼະຂ້ອຍໄປການຢູ່ບ້ານອັນນັ້ນນະ. ນີ້ໄດ້ແລ້ວໜ້ອຍໜຶ່ງ. ໄປ ເຫັນຂອງກິນເພື່ອເຮົາກໍເກັບເອົາເລີຍທີ່ວ່າກິນໄດ້ນະ. ນີ້ທຸກຄົນ ເຫັດອັນນີ້ ເຫັດນ້ຳມະນ້ຳມອງພີ່ນ້ອງ. ອອກຍາມນີ້ ເລີ່ມມາແລ້ວເດ້ທຸກຄົນເອີຍ. ນີ້ ນີ້ທຸກຄົນ ເຫັດນ້ຳມະນ້ຳມອງ. ອ່ະ ໃສ່ກະຕ່າ ນີ້ ໄປຫາຕໍ່ ເບິ່ງຈະຄືຊິເຫັນແລ້ວພີ່ນ້ອງທາງພຸ້ນນະ. ຄັນລະແມ່ນກະເປັນຫຼາຍໆຕາ ຊິເລີ ຈັກ ບີເຄີຍເຫັນເຫັດນ້ຳເຜິ້ງ. ໂອ້ຍ ບີແມ່ນບໍ່ຕ້ອງ. ມາແລ້ວທຸກຄົນ ເຫັນອີກແລ້ວໝ່ອງນີ້. ດຽວລອງສະອີກກ່ອນເດີ ແມ່ນຕີນຢຽບ. ທີນີ້ສະກັດ ເຕະດອກໜຶ່ງ. ຄ່ອຍມີເຫັນ ດອກນ້ອຍໆນະ. ເຮັດກິນບໍ່ໄດ້ ເລາະໄປຈົນໂທ ມີຄ່ອຍເຫັນ ບັດຢາເມີແລ້ວພັດມາພັດເຫັນຢູ່ນີ້. ອ້າວ ໂອ້ຍ ດິນເດ້ ໂອ້ນະ ພໍດີກິນ ທຸກຄົນເອີຍ ນັ້ນນີ້ ພໍດີກິນ ກຳລັງອອກເນາະ. ໜ້າຕົວນີ້ ເປັນໝູ່ແລ້ວໄດ໋ນີ້ເສືອນະຮະ ກວາດກິນໃຫ້ຟົງເອົາໄປໝົດເລີຍ. ຕົວນີ້ນະນ້ອຍໆ ລົງ. ເອົາ ຢ່າໄປເຮີເລີ ອີພີເວົ້າ ນ້ອຍໆກໍແຊບ. ບານແລ້ວຕົວນີ້ນະ. ອ້າວ ສອງດອກກ່ອນ. ໂອ້ຍ ຈັດເອົາ ລືມຖ່າຍຮູບ ເອົາຈົນແລ້ວ ເຮົາໄປຖ່າຍຮູບເອົານຳເຂົາກໍໄດ້ເນາະ. ແຄບເອົາ. ອ່ະ ນີ້ ແຊບເດ້ ເຫັດນີ້ກໍວ່າໄປມາແກງກະ. ອ້າວ ນ້ອງປີ້ ໄດ້ຫຼາຍດອກເຕີບ ໄດ້ຕື່ມຍ້ອນເນາະ. ອັນນີ້ນະ ກໍແບບມັນເນົ່າແລ້ວຕົວນີ້ນະ. ເອົາ ຖິ້ມແຫ້ງກໍໄດ້ ມັນແຕກ. ໃຫ້ທຸກຄົນເຮົາເຫັນແລ້ວ ມັນເປັນເຫັດນ້ຳມະນ້ຳມອງທຸກຄົນ. ຫາຍາກເດ້ດິນ ມັນຈະເມີດແລ້ວກໍຢູ່ຄໍລົດທີ່ເຮົາຈອດໄວ້ນະທຸກຄົນ. ບ່ອນລະດອກສອງດອກທຸກຄົນ ມັນບໍ່ໄດ້ແບບ ມັນບໍ່ໄດ້ເປັນໝູ່ ມັນບໍ່ຄືເຫັດໂປະ ມັນບໍ່ຄືເຫັດຕາບມັນນະ. ເຫັນອີກແລ້ວທຸກຄົນເອີຍ ວ່າກຳລັງຈະມືດ ພາດຽວມາຫາໄປເຫັນເນາະ ກະປີ ອ້າ ກະຈຸບງາມເດ້ ວ້າຍ ທຸກຄົນ ເຫັນຢູ່ບໍ່ນະ ກະບໍ່ໄດ້ມາຫາເນາະ. ອັນນີ້ ນີ້ ເອົານະ ໄປ ກະຈຸບ ໂອ້ຍ ນີ້ ເຫັດອັນນີ້ນະ ມັນຢູ່ອັນໃບໄມ້ຢາງໂກບ ເຮົາຕ້ອງສະຫາ. ມັນຖ້າລະອອກຫຼາຍເຂົາຈູດທຸກຄົນເອີຍ. ນະ ແມງອັນນີ້ແລ້ວນະນີ້ ອັນເຮົາມາອັນນັ້ນນະ ມາເກາະນະ. ມື້ແລງຊິມາກ້ານທຸກຄົນເອີຍ ມື້ແລງກໍຊິມາກ້ານ. ເກາະກໍຈັກວ່າໄດ້ຢູ່ ຈັກຄຸຍມັນຍັງຢູ່. ນີ້ທຸກຄົນ ຕອນນີ້ກະໄດ້ຫຼາຍເຕີບ ດຽວໄປຫາຕື່ມພະເຊພະນັນພີ່ນ້ອງເອີຍ. ຄືຊິໄດ້ພໍແກງແລ້ວເວົ້າເສີ. ທຸກຄົນ ຕອນນີ້ສະປີກຳລັງດັງໄຟທຸກຄົນເອີຍ. ມາເຮັດກິນຢູ່ເຮືອນຂ້ອຍມື້ນີ້ນະທຸກຄົນ. ລົ້ມນະ ມັນບໍ່ຄ່ອຍຕິດ ມັນເລີຍມັນລົ້ມ. ດຽວຕອນນີ້ກະຖ້າໃຫ້ໄຟຕິດ ເຮົາກະມາແກງເຫັດທຸກຄົນເອີຍ. ນີ້ເດີທຸກຄົນ ເຫັດທີ່ເຮົາຫາມາໄດ້ກີ້ນີ້ກະ ມັນກະພໍແກງທຸກຄົນເອີຍ. ຫາຍາກ ມັນຫາກະເລີ່ມຈະອອກທຸກຄົນ ຄົນໄປຫາກະຫຼາຍໆ. ດຽວເຮົາກະມາຫາລ້າງເຫັດ ເທີສະປີດັງໄຟ ໂກ້ໄຟຖ້າທຸກຄົນເອີຍ ລ້າງເຫັດເນາະ. ນີ້ທຸກຄົນ ເຮົາກະມາລ້າງເຫັດ ມື້ນີ້ກະມີຫຼາຍເຕີບເຫັດເຮົາທຸກຄົນ ພໍແກງເລີຍ. ໝຸນແດ່ກະມີ ເທິງກະສາມ ເທິງກະ ພໍດີໂທກົ້ນກະສາມທຸກຄົນເອີຍ. ເຮົາກະມາລ້າງມື້ນີ້ ເຮົາກະມາຕິດມານຳ. ນີ້ທຸກຄົນ ເຮົາກະມາລ້າງເຫັດມື້ນີ້ກະ ໄດ້ຫຼາຍເຕີບເຫັດກະ ພໍດີແກງເຫັດ ຍັງມີພໍດີແກງກ່ອນນະ. ຫາເຫັດກະລຳໄປລຳມາອີກຄົນ ສະປີນັ້ນ ເອົາໄປເອົາມາໄດ້ສີ່ດອກບ່ອນເກົ່ານັ້ນ ໄປລຳມາກະສີ່ລອບກະໄດ້ສີ່ດອກ ບາດລະດອກ. ອັນນີ້ເຂົາເອີ້ນວ່າເຫັດນ້ຳໝາກນ້ຳໝອງທຸກຄົນ ມັນຈະແບບອອກສີອິດໆ ແລ້ວກະມັນມີສີເທົາໆປົນນຳ. ອັນນີ້ກະແມ່ນບໍ່? ອັນນັ້ນນະເຫັດນ້ຳໝອງ ອັນນີ້ນ້ຳໝາກນ້ຳໝອງປົນຢູ່ເດ້. ເຫັດປີເຫຼືອອັນດຳໆ ອັນນີ້ ເຫັດຖ່ານ ແຕ່ວ່າເຮົາບໍ່ໄດ້ເຫັດຖ່ານ ບໍ່ໄດ້ເຫັດດິນ ກະເຫັດຂີ້ດິນລະ. ອັນເນີ້ຍ ເຂົາເອີ້ນເຫັດຂີ້ດິນລົມວ່າຈັ່ງຊີ້. ເອີ ເຫັດນ້ຳໝາກນ້ຳໝອງ ເຫັດນ້ຳໝາກບໍ່ໄດ້ ສົມມຸດເຫັດນ້ຳໝາກດອກແດງໆ ລ້າງໃຫ້ມັນຮ້ອນເດີ. ເອີ ລ້າງອີກນ້ຳໜຶ່ງ. ໄປເບິ່ງໄຟກ່ອນ ມັນໝຸນທຸກຄົນ ດອກເລີຍເຍອະ ແລ້ວກະໝຸນ. ທຸກຄົນ ເຮົາກະລົງມາເອົາຜັກໄປໃສ່ແກງເຫັດນັ້ນແຫຼະທຸກຄົນ. ອັນນີ້ເປັນສວນຂ້ອຍເອງທຸກຄົນ ຢູ່ຕໍ່ໜ້າເຮືອນເລີຍ. ຊ່ວງນີ້ກະບໍ່ໄດ້ຄ່ອຍຫົດນ້ຳ ເພາະວ່າຝົນຕົກ ຝົນເຊົາຕົກໄດ້ສອງສາມມື້ກະບໍ່ໄດ້ຫົດມາແລ້ວເນາະ ມື້ອື່ນເຊົ້າຍັງຫົດ. ລົງມາເອົາຜັກອີ່ຕູ່ຂຶ້ນໄປໃສ່ແກງເຫັດທຸກຄົນ. ຜັກອີ່ຕູ່ນີ້ກະແມ່ຂ້ອຍປູກໄວ້ທຸກຄົນເອີຍ. ແມງຜັກຂົມນະ ເລີ່ມມີແມງຜັກຂົມແລ້ວທຸກຄົນເອີຍ ຊ່ວງນີ້ກະ. ເອົາສ່ຳນີ້ພໍແຕ່ມັນໄດ້ກິນທຸກຄົນ ເພາະວ່າສ່ຳນີ້ມັນກະໄດ້. ທຸກຄົນ ສາວປີກະກຳລັງຜ່າເຫັດ. ຜ່າໃຫຍ່ໃຊ່ປະ? ສ່ຳນີ້ປະວະ? ເອົາສ່ຳພໍກິນນັ້ນແຫຼະ. ຜ່າຫຼາຍເດີ ມັນເໝັນເດີ. ເບິ່ງກ່ອນ. ອຸ້ຍ ເຫັດດິນເນາະ ມັນກະເປັນແນວນັ້ນລະ. ມັນກິນໄດ້ບໍ່? ກິນໄດ້ລະ. ຕອນນີ້ໝໍ້ກະພົດແລ້ວນະທຸກຄົນ. ຫຼັງຈາກເຮົາຜ່າເຫັດແລ້ວ ເຮົາກະເຍາະເອົາລົງໝໍ້ ແລ້ວກະຕາມດ້ວຍໝາກເຜັດ ແລ້ວກະໃສ່ຜັກທຸກຄົນ. ນ້ອຍ ບໍ່ຕ້ອງຜ່າ ຕ້ອງຜ່າ. ນີ້ທຸກຄົນ ຕອນນີ້ໝໍ້ກະພົດແຫ້ງແລ້ວ ຜ່າເຫັດແລ້ວ ແລ້ວກະເອົາເຫັດລົງໄປເລີຍ. ຮ້ອນ. ຖ້າເບິ່ງແກງເຫັດມື້ນີ້ຊິແຊບຫຼືບໍ່? ເຮົາກະແກງສອງຄົນເນາະ ເອື້ອຍບຸນມາບໍ່ໄດ້ມາ. ດຽວ ຖ້າເຮັດແລ້ວ ເອື້ອຍບຸນມາຫຍັງກໍມາກິນນຳທຸກຄົນ ມາແກງທຸກຄົນ ຂ້ອຍ ນີ້ທຸກຄົນ ເຮົາມາຕຳໝາກເຜັດແບບ ຫຼັງຈາກເຮົາຕຳໝາກເຜັດແລ້ວ ເຮົາກໍມາເສີໝໍ້ໄດ້ເລີຍ. ເຕີມລົງດ້ວຍຜັກອີ່ຕູ່ທຸກຄົນ ຜັກທີ່ເຮົາລົງໄປເກັບເມື່ອກີ້ນີ້. ນີ້ທຸກຄົນ ມັນນີ້ກໍແກງກະສຸກແລ້ວທຸກຄົນ ຕັກ ໃຜໄດ້ຕັກເບິ່ງກິນ. ເອື້ອຍບຸນມາລາວບໍ່ໄດ້ມາຊ້ຳທຸກຄົນ ຄາເວະ ເຮົາກໍຕັກແບ່ງໃຫ້ເພິ່ນພ້ອມທຸກຄົນເອີຍ. ໄປ ທຸກຄົນ ແກງເຫັດເຮົາກະພ້ອມເສີບ ຊິມເດີສະປີ ມາກິນເຜັດນ້ອຍໆ ນີ້ເລີຍ ນີ້ທຸກຄົນ ເປັນແນວໃດ? ແຊບ ເຫັນບໍ່? ບໍ່ພາດດອກ ສີມືຂ້ອຍ. ອັນນີ້ກໍຄືໜ້າຕາ. ມາເດີທຸກຄົນ ມາກິນຂ້າວນຳດຽວ ມາເດີທຸກຄົນ ກິນຂ້າວນຳດຽວ. ເອົາ ແລ້ວກໍມາແຕ່ເອົາເຂົ້າ ວຽນລົງ ເຂົ້າຂອງເພິ່ນຊິວ່າເອົາປັ້ນໜຶ່ງກ່ອນເນາະ ເອົາມາເສີເລີຍທຸກຄົນ. ບໍ່ໄດ້ໃສ່ຜັກສະໄລເນາະ. ແກງສຸກແລ້ວ ບໍ່ຕ້ອງຢ້ານດອກ ປອດໄພຫາຍຫ່ວງ. ກິນເຂົ້ານີ້ຖືວ່າແລ້ວແລງແລ້ວທຸກຄົນ ເພາະວ່າຕອນນີ້ກໍເປັນເວລາ 3 ໂມງ ຍັງຮອດ 4 ໂມງນະ. ພວກແມ່ນີ້ກໍຫາເຮັດວຽກທຸກຄົນນະ. ເຜັດ ຂໍເອີ້ນ